ບອມ ບອມ ບອມ. ຕື່ນ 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 ເກັບເຄື່ອງອອກເດີນທາງກັນ. ໂອ້ ລົດລຽນກັນເລີຍສາມຄັນ. ປ້າຂຶ້ນລົດໝົດລະບອບ ເຫຼືອແຕ່ເຮົາ. ເຮົາມາສວຍບໍ່ນີ້ ເຮົາກໍບໍ່ໄດ້ມາສວຍນະ ເຮົາກໍມາຕາມໝູ່ນີ້ນະ. ສະບາຍດີ ໂອ້ຍ ໜັກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ເນາະ ເຮົາກໍມາ ຊິພາກັນກຽມເຄື່ອງມາຍຸມາຍະ ແລະ ຊິພາກັນໄປຕັ້ງແຄມກັບອາສາສະໝັກເນາະ ນ້ອງຢູເນາະ. ແມ່ນ ແລ້ວຕອນນີ້ເຮົາກໍຄືຮອດແລ້ວ ຮອດຈຸດທີ່ເຮົານັດ ນັດໝາຍ ນັດໝາຍຂຶ້ນລົດ ແຕ່ຕອນນີ້ກໍຄືຄົນມາຄົບໝົດແລ້ວ ເຫຼືອແຕ່ເຮົາ. ບຶ້ງກະເປົາ ປ້າ ເຮົານີ້ ເຮົາກໍມາຫາເອົາມານ້ອຍ ແຕ່ວ່າບຶ້ງເຂົາ ປ້າ ເຂົານ້ອຍກວ່າເຮົາອີກ. ນ້ອຍວ່າຊັ້ນ ເອົາເຄື່ອງຍັດໃສ່ກັນຈົນບໍ່ລົງ. ໄປ ໄປເບິ່ງກັນເນາະວ່າ ການໄປຕັ້ງແຄມໄປຄັ້ງນີ້ນະ ເຮົາຊິໄປເຮັດກິດຈະກຳອີ່ຫຍັງແດ່ ຊິໄປ ສະຖານທີ່ທີ່ເຮົາຈະໄປກໍຄືວັງວຽງເນາະ ນ້ອງຢູເນາະ. ແມ່ນ ແລ້ວກໍຊິມີໃຜແດ່ເນາະ ໝູ່ໆຄູ່ໆເຮົາແຕ່ລະຄົນເນາະ. ໄປ ຈະໄປເຈີກັນພີ່ນ້ອງ. ໄປ ເຫຼືອແຕ່ເຮົານີ້ໄດ້ ທີ່ຍັງບໍ່ໄດ້ຂຶ້ນລົດ. ປ້າ ຫວັດດີຈ້າ. ເບິ່ງຜູ້ບ່າວ ມີແຕ່ຜູ້ບ່າວຜູ້ສາວງາມໆເດີທຸກຄົນ ທີ່ຊິໄປນຳນີ້ນະ. ລົດຄັນໃດນີ້ນະ? ພາກັນເປັນຈັ່ງໃດ ຟ້ອນໄດ້ໝົດທຸກຄົນລະຫວາ? ໄດ້ແລ້ວ. ໂອ້ ໝັ້ນໃຈຢູ່ຊັ້ນເນາະ. ຢູ່ຫ້ອງນ້ຳກໍເຕັ້ນເດ້. ຢູ່ຫ້ອງນ້ຳກໍຟ້ອນ ຕິດຄອນເທັນ. ທີ່ໄທນັ້ນແຫຼະ ບໍ່ພັດທະນາໄດ້ ປີກາຍນີ້ກ້ອງມັນນີ້ ກ້ອງໂກໂປເດ້. ບໍ່ ປີກາຍນີ້ກ້ອງໂທລະສັບ ປີນີ້ກ້ອງໂກໂປມັນ. ເອີ ພຸ້ນນະ ສາຍລຸຍນີ້. ໄປທຸກຄົນ ແຕ່ຕອນນີ້ກໍຄືເຮົາພາກັນມາລໍຖ້າໝູ່ຄູ່ ມາໝົດທຸກຄົນລະຫວາ ຫຼືວ່າເຫຼືອ ຍັງ ໂອ້ຍ ໃຜແດ່ຊັ້ນນະ ຄິດວ່າເຫຼືອແຕ່ເຮົາ. ມາແລ້ວຫວາ? ຮະ ເພິ່ນໃຜ? ກຳລັງບອກ ອັນນີ້ຄືຊິອອກມາແຕ່ໄກ ນີ້ຄັນມາຢູ່ກັນຫຼັກ 16 ກໍໄຄແລ້ວ ຢາກມາ. ປ້າ ກໍຂອງຂວັນວ່ານະ. ຂະໜາດກ້ອງຍັງສ່ຳນີ້ ຂອງຂວັນນີ້ສ່ຳໃດ? ກະເອົາໄປທີ່ແບບນີ້ ເອົານີ້ນະ ເອົາຕົວເອງຍັດໃສ່ລະອັດ. ແມ່ນ ສຸດທ້າຍ ເຂົາບໍ່ຍອມໄປໃຫ້ ສຸດທ້າຍແລ້ວກໍຜົນອອກມາແລ້ວກໍເຊີໄພຣສ໌ ຍົກຂຶ້ນມາແລ້ວ ບອກ ເຮົາອັນນັ້ນນອນ 2 ໂມງກາງຄືນ ເພື່ອພາກັນເຮັດຊຸດລາຕີ. ໝູ່ບອກວ່າບໍ່ມີກໍໄດ້ວ່າຊັ້ນ. ອ້າວ ແລ້ວເຮົາເຮັດອີ່ຫຍັງ? ສົງໄສເຮົາຊິໄດ້ເປັນທີໜຶ່ງກັບທີສອງນີ້ນະ. ນອນ ມີແຕ່ສອງຄົນເຮົາ 5 ໂມງຢູ່ໄດ໋. ຕອນນີ້ລົດກໍກຽມຊິອອກລະພຸ້ນ. ສີໜ້າທຸກຄົນກໍຄືພ້ອມມາກ. ພ້ອມຍັງໜ້າສົດ 2 ໂມງ. ກຽມຕົວພ້ອມຕັ້ງແຕ່ວ່າມື້ວານພຸ້ນວ່າຕິ. ພ້ອມຕັ້ງແຕ່ ອັນນີ້ຫັ້ນເດີນທາງມາແຕ່ຫຼວງ ພ້ອມຕັ້ງແຕ່ ຫຼວງນ້ຳທາວ່າ ຕັ້ງອົກຕັ້ງໃຈມາແຕ່ຫຼວງນ້ຳທາ. ລົດຄັນໜຶ່ງກໍກຽມຊິອອກລະ ເຊິ່ງເຮົາບໍ່ໄດ້ໄປກັນ ໄປນຳນ້ອງບອມເດີທຸກຄົນເດີ. ລົດຄັນທີໜຶ່ງນ້ອງບອມໄປເນາະ ແຍກກັນຈ້າ. ຄັນທີໜຶ່ງ ຄັນທີສອງ ອ້າວ ຄັນທີສອງນີ້ ອຸ້ຍ ຢູ່ທາງໜ້າ ມີທັງໝົດສາມຄັນ. ພຸດທະສິນ ຢູວິນ ມາ ສຸລະໄຊ ສຸລະພອນ. ຕອນນີ້ກໍຄືພາກັນຂຶ້ນມາລົດໝົດລະ ເຊັກຊື່ເນາະທຸກຄົນເນາະ. ເຮໂລ ແມ່ນ ຕໍ່ໄປ ແມ່ນແຫຼະ ຕໍ່ໄປ ສັ້ນໆເລີຍ ຊື່ນ້ອຍ ຢູ່ແມ່ຍິງເຮົານີ້ແຫຼະ ສະຫະພັນແມ່ຍິງ. ຕໍ່ໄປເລີຍ. ສະບາຍດີເນາະທຸກຄົນ ຊື່ຕົ້ນ ເປັນ PE ຂອງໂຮງຮຽນ ຄສນ. ອໍ PE. ສະບາຍດີເນາະທຸກຄົນ ເປັນຊື່ພຸດທະສິນ ເປັນ PE ໂຮງຮຽນ ຄສສ. ອໍ PE PE ກັບ PV ມັນຕ່າງກັນບໍ່? ຕ່າງ ຕ່າງ ຕ່າງ. ຕໍ່ເລີຍກໍໄດ້. ໂອເຄ ເຮົາຊື່ເກສອນເນາະ ເຮົາເປັນອັນອາສາສະໝັກຊ່ວຍວຽກຢູ່ສູນໄວໜຸ່ມ. ໂອເຄ ຍິນດີທີ່ໄດ້ຮູ້ຈັກ. ຍິນດີທີ່ໄດ້ຮູ້ຈັກທຸກຄົນ. ໂອເຄ ຕໍ່ໄປຂ້າງຫຼັງ. ສະບາຍດີ ອັນເດັກນ້ອຍນີ້ກໍໜ້າຈະຄຸ້ນໜ້າຈິບໍ່? ແມ່ນອອກໄດ້ບໍ່? ແມ່ນອອກໄດ້ບໍ່? ບໍ່ໄດ້ແຕ່ງໜ້ານະ ບັດເບິ່ງໜ້າກັນ ບັດລົງລົດໄດ້ບໍ່? ຊິແຕ່ງໜ້າ ເປັນຫຍັງ ແບບເຫັນໜ້າຄ່າວໆກໍໄດ້ ດຽວບໍ່ຈື່. ດຽວລົງລົດໄປ ເພິ່ນວ່າເຊາະຄົນບໍ່ເຫັນໄດ໋ ແມ່ນເນາະ ມານຳກັນແມ່ນຜູ້ໃດແດ່ ບັດວ່າ ຈື່ນີ້ ອັນນັ້ນຊື່ໜ້າ PB39 ເນາະ 39 ອັນຫາກະຈົບ ຄສສ ປີກາຍນີ້ແຫຼະ ນີ້ຈື່ຢູ່ ຈື່ຢູ່ ອັນນີ້ນະ ແຕ່ເຂົາບໍ່ຈື່ເຮົາ. ຈິຕະເດ. ເອີ ສະບາຍດີ ຊື່ພິມພາ ເປັນ PE ໂຮງຮຽນຈາກ ຄສສ. ສະບາຍດີ ຊື່ຢູວິນ ເປັນ PE ໂຮງຮຽນປາກປາສັກ. ຕົວເອງລະບໍ່ຖ່າຍ ຖ່າຍແຕ່ຄົນອື່ນ. ຢ່າ ຫຼັງກ້ອງເລີຍແທ້. ຕອນນີ້ກໍຄືລົດກໍໄດ້ອອກໝົດທຸກຄັນແລ້ວທຸກຄົນ. ເບິ່ງ ຕອນແລກກໍຄືວ່າມີ 12 ຄົນໄດ໋ ອັນທີ່ຊິໄປນຳເຮົາ ລົດຄັນນີ້ນະ ເອົາໄປເອົາມາເຫຼືອແຕ່ເທົ່ານີ້ແຫຼະ. ນີ້ ເບິ່ງກັນວ່າຜູ້ໃດຊິລອດ ຫຼືຜູ້ໃດຊິລ່ວງມື້ນີ້ນະ. ເອົາລົງໃສ? ຢູທູບ. ຊ່ອງລາວອະ? ຮະ? ແມ່ນ ແມ່ນ. ໃນລະຫວ່າງທາງທີ່ເຮົາອອກຈາກອຸໂມງມາທຸກຄົນ ຝົນກໍຕົກ ໂອ້ຍ ເດີນທາງຍັງທັນໄດ້ໄປຮອດໃສ. ແດດທຸກມື້ມາ ມື້ດຽວທຸກຄົນຕົກ. ເອີ ແຕ່ລະມື້ນີ້ຟ້າແດດວ່າຊັ້ນ ມື້ໃດອອກທຣິບອອກໄປທ່ຽວແລ້ວແມ່ນຝົນຕົກໂລດ. ນີ້ກໍຄືແຕ່ລະຄົນແບບໄມ່ໄຫວແລ້ວ. ທາງນັ້ນກໍຄືແຕ່ງໜ້າແລ້ວ 2 ຊົ່ວໂມງຍັງບໍ່ແລ້ວ. ແຕ່ງຈົບແລ້ວກໍຄືໄປໂຊແບບເລີຍນະ. ລົງລົດປຸບ ແບບລົງລົດງາມປັບເລີຍ. ນີ້ງາມ. ເອີ ງາມ. ນີ້ງາມ. ມາແລ້ວສົ່ງໃຫ້ເດີ. ໄດ້ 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 ຄັນວ່າມັນຊິງາມນະ. ເອີ ໃສ່ໃນຝົນເຊົາແລ້ວ. ວ້າວ ວ່າແຕ່ມາຮອດ ໂອ້ ຝົນແຮງເດ້ຢູ່ພີ້ນະເນາະ. ຕ້ອນຮັບນ້ອງ ຕ້ອນຮັບວ່າຊັ້ນ ຕ້ອນຮັບແບບດີມາກ. ຕອນນີ້ກໍຄືເຮົາຮອດວັງວຽງແລ້ວທຸກຄົນ. ຫຼັງຈາກທີ່ເຮົາມາຮອດວັງວຽງເນາະທຸກຄົນ ເຮົາກໍມາເຈີຂະບວນລົດອ້າຍໆ ເພິ່ນໜ້າຈະມາແຕ່ທາງຝັ່ງໄທ. ບອກເລີຍວ່າໂຄດເທ່ຈັດເລີຍພີ່ນ້ອງ. ເພິ່ນພາກັນມາເປັນຂະບວນເນາະທຸກຄົນ ຕັ້ງວ່າຫົກເຈັດຄັນພຸ້ນນະ ປ້າ ຫຼາຍແຮງ. ຢາກໄດ້ລົດແບບນີ້ເນາະຈັກຄັນເດີ ເອົາໄປໄວ້ທ່ຽວເມືອງລ່ອງຊານ ພີ່ນ້ອງ ຄືຊິຄັກ. ໜ້າຈະແມ່ນພີ່ນ້ອງຊາວໄທເນາະ ເພິ່ນພາກັນມາທ່ຽວ. ພາກັນມາເປັນຂະບວນເລີຍ ຫ້າຄັນ. ວ້າວ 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 ສຸດຍອດມາກທຸກຄົນ. ຕອນນີ້ເຮົາກໍພາກັນມາຈອດເຂົ້າຫ້ອງນ້ຳອາໄລທຳໄມ. ດຽວຊິພາກັນເດີນທາງຕໍ່. ອຸ້ຍ ຄັນທີຫົກພຸ້ນໃດ໋ ບໍ່ແມ່ນຫ້າໃດ໋ນະ ຫົກຄັນ. ວ້າວ ຍິນດີຕ້ອນຮັບເບິດທຸກຄົນເດີຈ້າ. ຢ່າເດີ ໂອ່ງລົດມາແບບອັນຕະລາຍມາກ. ລົດນ້ອງຢູ່ກໍມາຮອດແລ້ວພີ່ນ້ອງ. ເອີ ກ່ອນຊິມາຮອດເນາະ. ເປັນຍັງໄງ? ເປັນຍັງໄງ? ບໍ່ມີຄົນເມົາລົດຕິ? ຮະ? ບໍ່ມີຄົນເມົາລົດຕິ? ບໍ່ ບໍ່ມີຄົນເມົາ ມີແຕ່ຄົນເມົານອນຕອນນີ້ນະ ນອນບໍ່ພໍ. ລົດກູຫັ້ນ ອັນ ເປີດເພງບໍ່ໄດ້. ລົດກູນະເປີດເພງບໍ່ໄດ້ ຕົດກໍຍັງດັງເອີຍ. ແທ້ເອີຍ ບໍ່ມີຜູ້ປາກຄົນກໍ ໄປເບິ່ງເທິງກັນໂຄດງາມ. ແມ່ນບໍ່? ໂຄດງາມເລີຍ. ເອີ ຄືແບບວິວແບບໂຄດໆເລີຍນະ ຢູ່ເທິງຫັ້ນນະ ແບບປ້າ ເປັນ ແມ່ນ. ນີ້ແຫຼະ ເບິ່ງວ່າວິວຫຼັກລ້ານນະ. ໄປເບິ່ງມາແລ້ວບໍ່? ໄປບໍ່? ຊິພາໄປ. ເມື່ອກີ້ນີ້ເຈີພີ່ນ້ອງເພິ່ນເປັນຊາວໄທ ພາກັນມາທ່ຽວເປັນລົດຂະບວນ ພາກັນມາທ່ຽວ. ຈອດຢູ່ປ້ຳນ້ຳມັນຫວາ? ພວກເຮົາຍິນດີຕ້ອນຮັບເດີທຸກຄົນ ພາກັນມາທ່ຽວຫຼາຍໆເດີ ແຕ່ວ່າຊ່ວງນີ້ອາກາດດີໆໃນຊ່ວງນີ້. ແມ່ນ ວ່າຝົນຕົກເນາະ ບໍ່ຄິດວ່າຝົນຊິຕົກມານະ. ຝົນຊິຕົກ ຜູ້ໃດກໍບໍ່ໄດ້ກຽມເສື້ອຂະຫຍອກຂະຫຍາວ ເສື້ອອະໄລມາ. ໂອ້ຍ ມີສະວ່າຍນ້ຳ ຕື້ນຕິເບາະອັນນີ້ນະ? ລອງໂດດເບິ່ງ ຢາກຮູ້ວ່າມັນຕື້ນບໍ່ ລອງໂດດເບິ່ງດູ. ຈັກແມັດ? 0.8 ໜຶ່ງເດ້ 0.8 ແມັດ ບໍ່ທັນຮອດ 1 ແມັດຊ້ຳ. ໂອ້ ກໍວ່າເວີວ່າຊ່ຳນັ້ນ. ຂຶ້ນໄປໄໝ? ເປັນຈັ່ງໃດ? ໄປບໍ່? ຂຶ້ນໄປເທິງບໍ່? ຂຶ້ນໄປເບິ່ງເທິງນຳກັນບໍ່? ໂອເຄ ເອີ ມີໄປເບິ່ງເທິງແປັບໜຶ່ງເດີ. ເມື່ອກີ້ຕົວເອງໄປແລ້ວໃດ໋. ຢູ່ຄືແບບໄດ້ຂຶ້ນໄປເບິ່ງເທິງນະ ຄືແບບ ป๊าด ແລ້ວເທີຈະຕົກໃຈ ວິວສວຍມາກ ສວຍຈິງໆ. ນີ້ ຂຶ້ນມາແບບເບິ່ງວິວຈັ່ງຊີ້ນະ ແບບ ໂອ້ ໂຄດເລີຍ. ເບິ່ງແມ ເມື່ອກີ້ນະໝອກຫຼາຍກວ່ານີ້ເດ້ ໂຄດຫຼາຍ. ເມື່ອກີ້ນີ້ຄຶກຄື້ນແຮງກວ່ານີ້ອີກນະ. ຕອນນີ້ນະຄຶກຄື້ນ ນັກທ່ອງທ່ຽວກຳລັງລົງ. ສ່ວນຫຼາຍນັກທ່ອງທ່ຽວທົວເປັນຄົນເກົາຫຼີກັບຄົນຈີນເນາະ ແລ້ວກະຄົນໄທ. ອັນນີ້ບັນຍາກາດຕອນ 10 ໂມງເຊົ້າຢູ່ນີ້ນະ. ເອີ ຄັກເດ້ນະ. ຕອນນີ້ກໍຄືຫຼັງຈາກທີ່ເຮົາມາຮອດເນາະທຸກຄົນ ອາໄລທຳໄມເນາະ ເຮົາກໍຄືຊິພາກັນມາປະຊຸມກ່ອນ ແລ້ວກໍຊິແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ. ແຕ່ເພາະວ່າເຮົາບໍ່ໄດ້ມາແຕ່ປາກປ່າສັກເນາະ ກໍຄືມາຫຼາຍໂຮງຮຽນ ມີໂຮງຮຽນ ໂຮງງານ ແລ້ວກໍມີ ບໍ່ແມ່ນໂຮງຮຽນ ອັນນັກສຶກສາ ມີນັກສຶກສາຫຼາຍວິທະຍາໄລ ແລ້ວກະຫຼາຍຄະນະ ຫຼາຍໂຮງງານມາຮ່ວມກັນຢູ່ນີ້ນີ້ທຸກຄົນ. ອັນນີ້ກໍຄືແຄ່ສ່ວນໜຶ່ງເນາະທຸກຄົນເນາະ. ເບິ່ງບັນຍາກາດຕອນນີ້ ແລ້ວກໍດຽວເຮົາກໍຊິມາຖອດຖອນອາໄລທຳໄມກັນກ່ອນເນາະທຸກຄົນເນາະ. ແລ້ວກໍຊິວອກໃຫ້ທຸກຄົນໄດ້ເບິ່ງມື້ນີ້ນະ. ສ່ວນຫຼາຍມື້ນີ້ຄືຊິບໍ່ມີກິດຈະກຳຫຍັງຫຼາຍເນາະ ສ່ວນຫຼາຍຊິເປັນຕອນແລງ ແລ້ວຖ້າເບິ່ງຕອນແລງອີກເທື່ອໜຶ່ງເນາະທຸກຄົນ. ມີຊຸດ ຕອນເຊົ້າກໍ ມີຊຸດອັນງານເດີນແບບ ຊຸດລາຕີພຸ້ນນະ. ຕຽມເບິ່ງເນາະວ່າຊິແມ່ນຊຸດອີ່ຫຍັງທຸກຄົນ. ວ້າວ ຫອມມາກທຸກຄົນ. ຫຼັງຈາກທີ່ເຮົາເຂົ້າໄປປະຊຸມກໍໄດ້ພາກັນຮ້ອງເພງ ເຂົ້າປະຊຸມວ່າຊັ້ນ ຮ້ອງເພງໝົດເພງໜຶ່ງມາກິນເຂົ້າຕໍ່ ຮ້ອງເພງໝົດເພງໜຶ່ງແລ້ວພາກັນມາກິນເຂົ້າ ມາກິນຂອງວ່າງທຸກຄົນ. ຍັງບໍ່ແມ່ນເຂົ້າ ຍັງເປັນຂອງວ່າງ. ທຸກຄົນ ອາຫານເຊົ້າຂອງເຮົານີ້ ເອົາສະຫຼັບກັນຫວາ ກໍໄດ້ຢູ່. ແຕງໂມ ແຕງໂມ ແຕງໂມ. ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງ? ກໍໄດ້ນະ. ເອີ ເອົາເມັດອອກ. ອັນນີ້ນີ້ກໍຈະບອກວ່າຫ້າມກິນເມັດເດີ ມັນເກີດຢູ່ໃນທ້ອງເດີ. ອ້າວ ຫ້າມກິນເມັດ ໃຫ້ກິນເລີຍນະ. ອັນນີ້ແມ່ນຂະໜົມຈືນທຸກຄົນ. ໄປ ມາເດີ ກິນອາຫານວ່າງເດີ. ໂອ້ ໂຕະເຮົານີ້ມີແຕ່ຄົນງາມນະ ໂຕະເຮົານີ້ນະ. ໄປໂພດ ໄປໂພດ. ກັບມາຫາເຈົ້າຂອງອີກແລ້ວ. ບໍ່ໄດ້ ເຮົາບໍ່ໄດ້ກິນຫຼາຍ. ອັນນີ້ແມ່ນຫຍັງເກາະ? ອັນນີ້ລອງຊິມເບິ່ງກ່ອນ. ໝົກປາຫວາ? ໝົກປາ. ອັນນີ້ໃບເຕີຍນະ. ເອີຍ ໄດ້ເຂົ້າຕຳ. ອັນນີ້ມັນເອົາຫວາ? ເອົາອັນໜຶ່ງ ຈືນ ຈືນມັນດຳ. ອັນນີ້ເປັນ ເຂົາເອີ້ນວ່າ ຂອງວ່າງ ຂອງວ່າງ. ຂະໜົມສັງຂະຫຍາ ເຂົ້າກ່ຳນະ. ກິນໄຮໂຊແທ້. ເຂົ້າກ່ຳແທ້. ບໍ່ຫວານ. ເບີ 1 ຫຼືເບີ 3. ແລ້ວກະສະແດງຄວາມຂອບໃຈອີກເທື່ອໜຶ່ງເນາະ ມາຍັງປະທານເນາະ ຖ່າຍຮູບຮ່ວມກັບປະທານຢູ່ທາງດ້ານເທິງເວທີເລີຍເຈົ້າ. ຕອນນີ້ກໍຄື ເຮົາກໍຄືຊິພາກັນຈັບກຸ່ມເປັນ ຈັບກຸ່ມກັນເພື່ອຖອດຖອນບົດຮຽນ ກໍຄືປາກປ່າສັກກັບສຶກສາສາດ. ຫຍັບໄປ ຫຍັບໄປ ວ່າຈະເຂົ້າ ເຮົາຍັງໄປອີກ ອຸດສ່າມາແຮວວ່າ ຫ້ອຍຕັ້ງບໍ່ ຫຼືຫ້ອຍຄົນ? ໂຮງງານຈະຢູ່ຫັ້ນ ຫ້ອຍຄົນ ຫອບເຄື່ອງ ຫອບຂອງໄປ ມາເຖິງແຮ່ ແຮ່ ລືມເດີ. ຂະໜາດຍັງບໍ່ໄດ້ໄປ. ສະນັ້ນການຖອດຖອນບົດຮຽນຂອງພວກເຮົາຈະໃຫ້ແຕ່ລະກຸ່ມໄດ້ສົນທະນາກັນເນາະ ກ່ຽວກັບຄຳຖາມຢູ່ທາງໃດແດ່ທີ່ເປັນສິ່ງທ້າທາຍໃຫ້ກັບພວກນ້ອງໃນການເຂົ້າຮ່ວມກິດຈະກຳ ໂອ້ ຫຼືວ່າການເປັນອາສາສະໝັກໃນໄລຍະ 3 ປີ. ຂໍ້ທີ 3 ບົດຮຽນໂຕໃດເນາະ ທີ່ພວກເຮົາໄດ້ເອົາໄປນຳໃຊ້ໃນຊີວິດປະຈຳວັນ? ຍ້ອນຫຍັງເຮົາຈຶ່ງເອົາບົດຮຽນໂຕນັ້ນໄປນຳໃຊ້ເນາະ? ຈະມີຄຳຖາມໃຫຍ່ອອກມາ. ແລ້ວຂໍ້ທີ 4 ກໍຄືແມ່ນຂໍ້ສະເໜີເນາະ ຢາກສະເໜີຫຍັງບໍ່? ຖ້າສົມມຸດວ່າມີການຝຶກອົບຮົມຄັ້ງຕໍ່ໄປໃຫ້ກັບລຸ້ນນ້ອງ ເຮົາຊິມີຂໍ້ສະເໜີຫຍັງບໍ່? ຢາກເຮັດແນວໃດບໍ່ເນາະ? ຫຼືວ່າແຜນຕໍ່ໜ້າທີ່ເຮົາຢາກເຮັດອີ່ຫຍັງຮ່ວມກັນເນາະ ໃຫ້ຂຽນອອກມາ. ບັນຍາກາດຕອນນີ້ກໍຄືທຸກຄົນພາກັນຕັ້ງໃຈແຮງເນາະ ເພາະວ່າເຮົາຈະມີທັງໝົດຢູ່ສາມສີ່ຫົວຂໍ້ຫຼັກໆ ທີ່ເຮົາອາດຈະຖອດຖອນນຳກັນໃນມື້ນີ້. ເບິ່ງແຕ່ລະຄົນ ຈະມີທັງໝົດຢູ່ສາມກຸ່ມ ມີໜຶ່ງ ສອງ ແລ້ວກະສາມຢູ່ນັ້ນເນາະທຸກຄົນເນາະ. ຜູ້ໃດຈື່ໃຫ້ຂຽນ ຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ເປັນຂໍ້ ແລະສະຫຼັບກັນມາ ແລ້ວມັນຊິໄວເລີຍ. ອາສາສະໝັກທັງ PB ແລະ PE ໝົດທຸກຄົນເນາະ. ກຸ່ມເຮົາກໍຈະເປັນກຸ່ມທີສອງເນາະ ຊຶ່ງຈະບໍ່ມີຫຍັງຫຼາຍເນາະ ກໍຄືເຮັດດີຕາມທີ່ກຸ່ມທຳອິດເວົ້າມາເນາະ. ຂໍອະນຸຍາດເນາະ ກໍຄືເປັນມາເຂົ້າເປັນຂໍ້ທີໜຶ່ງເນາະ. ຫຼັງຈາກທີ່ເຂົ້າຮ່ວມກິດຈະກຳໃນໄລຍະ 3 ປີ ກຸ່ມເຮົາບໍ່ແມ່ນພວກເຮົາ ພວກເຮົາບໍ່ໄດ້ໄປ. ຕອນແລກໆກໍອາດຈະຄິດວ່າບໍ່ຮູ້ຫຍັງເລີຍ ສົ່ງຕົວແທນໄປ ແຕ່ພໍໄດ້ເຂົ້າມາ ໃນສູນໄວໜຸ່ມໄດ້ມາເປັນອາສາສະໝັກມາແລກປ່ຽນ ແລະ ຄວາມຮູ້ທີ່ໄດ້ມານີ້ຫຼາກຫຼາຍເລີຍເນາະ ຈົນຂຽນລົງມານີ້ຊິບໍ່ໝົດເນາະ. ເພາະວ່າຕົງນີ້ກໍຄືລວບລວມມາແບບວ່າເປັນຕົວໜັງສືນ້ອຍໆເນາະ ກໍຄືຂໍ້ທີໜຶ່ງກໍຄືໄດ້ຄວາມຮູ້ທາງດ້ານສຸຂະພາບຈະເລີນພັນ ແລະ ກະສຸຂະພາບຈິດເນາະ ເຊິ່ງຈະຂຽນເປັນໃນໆແບບລວມໆມາໜ້ອຍໜຶ່ງ. ແລະ ດ້ານທີສອງກໍຄືໄດ້ຄວາມຮູ້ທາງດ້ານທັກສະການຟັງ ການເວົ້າ ຄືບາງຄົນເນາະ ເຂົ້າມາຕອນທຳອິດນະ ແມ້ແຕ່ຊິເວົ້ານີ້ກໍຊິບໍ່ຮູ້ເວົ້າວ່າຊິລົມກັບໝູ່ຈັ່ງໃດເນາະ ບາງຄົນນະ ແຕ່ພໍມາຜ່ານມາ 3 ປີແລ້ວ ໂອ້ຍ ເວົ້າແທ້ເວົ້າວ່າຈົນບໍ່ຢາກຟັງ ໂດຍສະເພາະກັບຕົວເອງ. ຮ້ອນໂຕໄດ໋ ຮ້ອນໂຕໄດ໋. ແລ້ວກະໄດ້ຄວາມຮູ້ທາງດ້ານການໃຫ້ຄຳປຶກສາເນາະ ໂຕນີ້ເປັນສິ່ງທີ່ສຳຄັນເລີຍ. ແຕ່ກ່ອນກໍຍັງບໍ່ຄິດວ່າຕົວເອງຈະສາມາດປຶກສາຄົນອື່ນໄດ້ບໍ່ ຕົວເອງກໍຍັງຊິບໍ່ລອດຂອງຕົວເອງວະ. ແຕ່ພໍມາໄດ້ຮຽນຮູ້ ໂອ້ ເວລາໝູ່ມາປຶກສາເຮົາແບບນີ້ ພວກເຮົາສາມາດແນະນຳເຂົາເຈົ້າວ່າຊິມີວິທີການ ແລະ ແກ້ໄຂໄດ້ແນວໃດແມ່ນບໍ່? ຕ້ອງແມ່ນເນາະ. ມາເອົາກຸ່ມດຽວກັນແມ່ນບໍ່? ກໍຄືເປັນການເປັນອາສາສະໝັກນີ້ກໍຄືດີ ໜຶ່ງກໍຄືເຮົາສາມາດຮູ້ຈັກການຈະຕັ້ງຄຳຖາມເນາະ ເວລາທີ່ເຂົາເຈົ້າມາໃຫ້ຄຳປຶກສາວ່າ ເຮົາຊິມີແນວທາງ ມີວິທີໃນການຈະຕັ້ງຄຳຖາມ ຫຼືວ່າເຈາະຈີ້ມເຂົາເຈົ້າລົງໄປແນວໃດເນາະ. ຕອນນີ້ຂອງພວກເຮົາກໍຈົບລົງພຽງເທົ່ານີ້ເນາະ. ຖ້າໝູ່ເພື່ອນຄົນໃດ ຫຼືວ່າທາງເອື້ອຍຢາກມີຂໍ້ສະເໜີໄວ້ສະເໜີກຸ່ມຕໍ່ໄປເນາະ. ຂອບໃຈ ຂອບໃຈ ຕົບມືໃຫ້ແດ່ເນາະ. ສຳລັບ ຄສສ ຄສສ ເນາະ ກັບວິໄລ ບຳສັກ ແລ້ວເຈົ້າມັກໃສ່ຊື່ຫຍໍ້ລະ. ທຸກຄົນ ຄລິບນີ້ບໍ່ມີຫຍັງເລີຍ ຄລິບນີ້ນະມີແຕ່ກິນ ແລ້ວກະກິນ ກິນ ກິນ. ຕອນນີ້ກໍຄືເຮົາພາກັນພັກກັນເນາະ ພາກັນມາກິນເຂົ້າສວຍ. ບັນຍາກາດຕອນນີ້ກໍຄືແບບ ອື້ຫື ຄຶກຄັກຂະໜາດພີ່ນ້ອງ. ອາຫານກໍມີແຕ່ອັນແຊບໆຂະໜາດເລີຍທຸກຄົນ ຕຳໝາກຫຸ່ງ ລາບ ອັນນີ້ລາບໝູຫວາ ລາບເປັດ ລາບເປັດ ຊີ້ນ ແກງເຫັດ ປາ ເປັນຕາແຊບ. ມາເດີພີ່ນ້ອງ ກິນເຂົ້າສວຍນຳກັນເດີ. ເບິ່ງ ແຊບຢູ່ຫວາ? ແຊບ. ເບິ່ງແຕ່ລະຄົນ ແມ່ນຄົວຊີ້ນ ຄົວເພິ່ນກໍເວົ້າແລ້ວເດ້ວ່າຄົວຜັກ ທີ່ມາຖາມຫາຊີ້ນ. ທຸກຄົນ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວທຸກຢ່າງແລ້ວ ເພາະວ່າມື້ແລງເຮົາມີຟ້ອນ ກໍຄືແຕ່ລະຄົນຟ້ອນໃຜຟ້ອນມັນ ແລ້ວມາ ກໍຄືມາໂຮມກັນບັດດຽວຕອນຢູ່ໂຮງແຮມເລີຍທຸກຄົນ ກໍເລີຍວ່າພາກັນຟ້ອນບໍ່ເຂົ້າກັນ ກໍເລີຍວ່າພາກັນມາຈັບກັນ ມາເບິ່ງກັນວ່າຊິຟ້ອນເປັນບໍ່ ດຽວມາເບິ່ງກັນເນາະ ເພງເຮົາຊິຟ້ອນມື້ແລງເປັນເພງຫຍັງທຸກຄົນ. ນີ້ເຮົາມາຮຽນຟ້ອນນຳກັນ ຫາກະຄົບໜ້າຄົບຕາ. ຂອງເຈົ້າດັງບໍ່? ດັງຢູ່ ແຕ່ວ່າມັນບໍ່ມີເນັດ. ເອົາ ໂຕກັນ ຊ່ຳນີ້ກໍໄດ້ແລ້ວ ເຊື່ອມັນລະ ໄດ້ຢູ່ ຈະເປີດຈັບຕົວະ. ເລີ່ມໃໝ່ ເລີ່ມໃໝ່ ເອົາໃໝ່. ຕອນນີ້ເລີ່ມບໍ່ໄດ້ເຂົ້າກັນແລ້ວເດ້ນີ້. ຄັນວ່າບໍ່ມີເວລາຊ້ອມໂຕນີ້ນະ ໄປຊ້ອມມື້ແລງບັດດຽວນະ ແມ່ນຕາຍ ພາກັນຕາຍ ໄປຄົນລະທິດຄົນລະທາງ. ເອົາ ກໍໄປກ່ອນໂລດນະນີ້ນະ. ເອົາເດີ ເອີ ບອກເຂົາກ່ອນແມ່. ເອົາ ໄປຊ້າຍ ໄປທາງໜ້ານີ້ ແລ້ວກະປິ່ນມາທາງນີ້ ແລ້ວກະນີ້ ນີ້ ສອງປ້າຍເລີຍ. ວັນທີ 3 ແລ້ວວັນທີ 3 ກະຫັນ ແລ້ວກະປິ່ນຄືເກົ່າ ອັນນີ້ຄືເກົ່າເດີ ອັນນີ້ຄືເກົ່າ ນີ້ ນີ້ ນີ້. ໄປພ້ອມກັນຄົນລະເທື່ອ ໄປຄົນລະເທື່ອເລີຍເດນີ້ນະ. ເອົາໄວ້ ດຽວຊິ ອັນນີ້ຊິເຮັດ ອັນນີ້ ຟັງຄົນລະເພງບໍ່ຈັກນີ້. ເຂົາຟັງເພງດຽວກັນດີຫວາ? ເພງດຽວກັນ ເພງດຽວກັນ. ເທິງແຜ່ນດິນອັນແສນຮັກແພງຫັ້ນເດ. ກໍແມ່ນແລ້ວ ເພງເຈ້ພວງນະ. ແລ້ວອັນນີ້ຕອນເລີ່ມປຶບ ອັນນີ້ຊິນັບ ໜຶ່ງ ສອງ ສາມ ຊິເຮົາໄປພ້ອມກັນເລີຍບໍ່? ລອງເບິ່ງ. ເລີ່ມເຫິງເລີຍບໍ່? ເຮົາຕ້ອງຟັງໄປຕາມຈັງຫວະເພງຫັ້ນນະ ມັນຈຶ່ງມ່ວນງາມ. ອ້າວ ເຂົາຕ້ອງໄດ້ກຽມຊຸດລາຕີຕົວະ ມາປະກວດພ້ອມຕົວະ. ຂ້ອຍບໍ່ມີຊຸດຫຍັງປະກວດເລີຍຂ້ອຍ. ມີຢູ່ຊຸດນອນ. ໃສ່ຊຸດນອນກໍເວົ້າຢູ່ດີ. ປ້າ ເຂົາເຈົ້າພາກັນມາທ່ຽວພຸ້ນ ປະ ໄປລ່ອງເຮືອທຸກຄົນ ຫຼາຍຂະໜາດເລີຍ. ຕ້ອງໄດ້ອອກໄປໝົດໄດ໋ນີ້ນະ. ພ້ອມລະໂມງກ່ອນ. ຄົນ ຕອນນີ້ກໍຄືເຮົາກໍໄດ້ພາກັນ ແມ່ນໃຜເກາະ? ໄມ່ຮູ້ ແມ່ນໃຜ? ຕອນນີ້ເຮົາກໍຄືພາກັນມາຫ້ອງພັກເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ແມ່ນ ຣີວິວຫ້ອງພັກນີ້ ເປັນຕຽງສອງຕຽງ. ແມ່ນ ເອົາຕຽງໃດ? ເອົາຕຽງນີ້ກໍໄດ້. ເຈົ້າເອົາຕຽງນີ້ ເຈົ້າເອົາຕຽງນັ້ນເດີ. ເອີ ຖືກແລ້ວ ຖືກແລ້ວ. ເຮົາລວມເນາະ ເມື່ອຄືນເທົ່າໃດນີ້ນະ? ເຮົາບໍ່ຮູ້ເລີຍເນາະ ເພາະວ່າເຮົາບໍ່ໄດ້ຈ່າຍ. ທຣິບນີ້ກໍຄືທ່ຽວຟຣີເລີຍ ທຸກຢ່າງຄືເພິ່ນຈ່າຍອອກ ເພິ່ນຈ່າຍ ເພິ່ນອອກໃຫ້ ເພິ່ນຈ່າຍອອກວ່າຊັ້ນ. ຄືອັນທາງອັນສູນໄວໜຸ່ມເພິ່ນອອກໃຫ້ເນາະ ເຮົາເປັນອາສາສະໝັກ ເຮົາກໍເລີຍວ່າມາ ແບບມາຟຣີ ມາທ່ຽວຟຣີ. ກໍຄືດຽວເຮົາກໍຊິຂໍຕົວພັກຜ່ອນກ່ອນເນາະພີ່ນ້ອງ ແລ້ວກໍເຮົາກໍຊິພາກັນໄປອີ່ຫຍັງເກາະ ກຽມເຄື່ອງເນາະ ເພື່ອຈະໄປເດີນ ແມ່ນ ໄປເດີນແບບ ໄປເດີນໂຊ. ຕອນນີ້ເປັນເວລາ 3 ໂມງ ຫຼື 15 ນາລິກາ 18 ນາທີ. ແມ່ນ ເຮົາກໍຊິພັກຜ່ອນ ແລ້ວກໍກຽມແຕ່ງໂຕອີກ ເພາະວ່າມື້ແລງກໍຄືເຮົາມີການໂຊແບບ ແລ້ວກະຟ້ອນເຕັ້ນ. ຕາຢູ່ ຄຸນລຸງສຸດ ອັນນັ້ນໄປເຕັ້ນ ເປັນໄງ ລາງວັນ ມີລາງວັນຊະນະເລີດ ລາງວັນຊຸດບ່າວສາວຖືກໃຈ ໂອ້ຍ ເຍອະແຍະມາກມາຍ. ດຽວໄປລໍລຸ້ນຕິດຕາມ EP ຕໍ່ໄປເດີທຸກຄົນເດີ. ສຳລັບ EP ນີ້ກໍຊິຂໍລາທຸກຄົນໄປກ່ອນເນາະ. ມື້ນີ້ກໍຄືພາກັນເດີນທາງ ແລ້ວກໍປະຊຸມກິນ ແລ້ວກໍປະຊຸມກິນ ແລ້ວກໍກັບມາຫ້ອງເທົ່ານີ້ແຫຼະທຸກຄົນ. ມື້ນີ້ນະບໍ່ໄດ້ໄປໃສເລີຍ. ບໍ່ໄດ້ໄປໃສ ແມ່ນ. ມື້ອື່ນນີ້ເຮົາມີໄປ ມີອອກໄປນອກນະທຸກຄົນເນາະ. ມື້ນີ້ກໍຄືຢູ່ໃນໂຮງແຮມນີ້ແຫຼະທຸກຄົນ. ໂອເຄ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດໄຄ ເພື່ອເປັນກຳລັງໃຈໃຫ້ນ້ອງບອມ ນ້ອງຢູເດີ. ບາຍບາຍເດີ ບາຍບາຍ.